ເມນູນີ້ມາອີກແລ້ວຈ້າ ນ້ອງອອງມາບ້ານແຕ່ລະເທື່ອກໍຕ້ອງໄດ້ກິນເດີເນາະ ເຂົ້າປຸ້ນຈ້າ ນ້ຳປາແດກເນາະທຸກຄົນ. ນີ້ນ້ອງອອງກໍມາລວກເນາະ ມາລວກເສັ້ນແຫຼະ ເພາະວ່າເຮົາເອົາເຂົ້າປຸ້ນແຫ້ງນະ ເຮົາບໍ່ມັກເຂົ້າປຸ້ນທີ່ແບບວ່າເພິ່ນເຮັດສຳເລັດຮູບແລ້ວຫັ້ນນະ. ລະຫຼັງຈາກນັ້ນແລ້ວເຮົາກໍມາຕົ້ມນ້ຳປາຫຼ້າເນາະ ນີ້ນ້ຳປາຫຼ້າກໍແລ້ວເດີ ນ້ຳປາຫຼ້າ ນ້ຳປາແດກຫັ້ນແຫຼະເນາະ ເອີ້ນບໍ່ຄືກັນທຸກຄົນ. ໃຜໄດ້ກິນແລ້ວບໍ່ ມາເດີ ໃຜເຄີຍກິນແດ່ເນາະ. ນີ້ຈະມີຫົວຂ່າ ເກືອ ແປ້ງນົວໃສ່ປະມານນີ້ ປາແດກໃສ່ກໍຈົບເລື່ອງ. ມາເດີ ມາເດີ ມາກິນເຂົ້າປຸ້ນນ້ຳປາຫຼ້ານຳກັນ ນ້ຳປາແດກເນາະ ບ້ານນ້ອງອອງເອີ້ນ ສີມືແມ່ເນາະ ເຮົາລວກເຂົ້າປຸ້ນໃຫ້ແມ່. ມາ ປາດໂທ້ ຫອມຫຸຍ ອະລ່ອຍມາກ. ແຊບແທ້ວະ. ຜູ້ໃດເຄີຍກິນບໍ່ເນາະ? ຕອນຍັງນ້ອຍນ້ອງອອງເຮັດປະມານນີ້ລະ ແມ່ເຮັດໃຫ້ກິນຕະຫຼອດ ຕະຫຼອດ ແຕ່ວ່າມາບ້ານກໍເລີຍຄຶດຢາກ ໄປຊື້ເສັ້ນມາໃຫ້ແມ່ເຮັດໃຫ້ກິນ. ແຊບຢູ່ພີ່ນ້ອງ ແບບບໍ່ມີຫຍັງໃສ່ໃດ ແຕ່ວ່າມັນແຊບນະ ມັນຫອມປາແດກນະ ແລ້ວມັນກໍແຊບ ເຮັດໃຫ້ມັນແຊບມັນນົວ.